ໄປເບິ່ງທີ່ບັນຍາກາດຂອງການປ່ອຍບັດເລືອກຕັ້ງຢູ່ເຂດເລືອກຕັ້ງທີ 15 ແຂວງຈຳປາສັກ ໂດຍ ຈັນສະໝອນ ວົງສົດ ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາ ໄດ້ປະຈຳຢູ່ສະໂມສອນຫຼັກ 4 ຂອງແຂວງຈຳປາສັກ ເຊິ່ງເປັນສະຖານທີ່ທີ່ທ່ານນາຍົກລັດຖະມົນຕີ ທ່ານ ສອນໄຊ ສີພັນດອນ ແລະ ການນຳຂອງແຂວງຈຳປາສັກ ໄດ້ມາປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ຕິດຕາມລາຍລະອຽດໄດ້ຈາກລາຍງານ. ທ່ານຜູ້ຊົມທີ່ເຄົາລົບ, ທີມຂ່າວໂທລະພາບແຫ່ງຊາດໄດ້ມາປະຈຳຢູ່ເຂດເລືອກຕັ້ງທີ 15 ແຂວງຈຳປາສັກ, ໂດຍຈຸດທີ່ຂ້າພະເຈົ້າຢູ່ນີ້ເປັນຈຸດເລືອກຕັ້ງບ້ານໂຊກອຳນວຍ, ຈັດຂຶ້ນຢູ່ສະໂມສອນຫຼັກ 4 ນະຄອນປາກເຊ ແຂວງຈຳປາສັກ, ໂດຍທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ແລະ ການນຳຂັ້ນສູງຂອງແຂວງຈຳປາສັກນີ້ ໄດ້ມາຮ່ວມປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຮ່ວມກັບປະຊາຊົນຜູ້ມີສິດປ່ອນບັດເລືອກຕັ້ງຢູ່ເຂດບ້ານໂຊກອຳນວຍ ຈຳນວນ 1,700 ກວ່າຄົນ. ບັນຍາກາດຂອງການປ່ອນບັດໃນຄັ້ງນີ້ຖືວ່າມີຄວາມໝາຍຄວາມສຳຄັນ, ດັ່ງນັ້ນຂໍເຊີນຊວນໃຫ້ຫຼາຍໆຄົນນີ້ເຂົ້າມາຮ່ວມປ່ອນບັດນຳກັນ. ຂ້າພະເຈົ້າຕາງໜ້າໃຫ້ຄະນະຜິດຊອບໜ່ວຍປ່ອນບັດເລືອກຕັ້ງ ຂໍປະກາດໄຂພິທີປ່ອນບັດເລືອກຕັ້ງ ເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ພິທີເປີດຮີບປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຈັດຢູ່ຈຸດປ່ອນບັດເລືອກຕັ້ງບ້ານໂຊກອຳນວຍ ທີ່ສະໂມສອນຫຼັກ 4 ນະຄອນປາກເຊ ແຂວງຈຳປາສັກ, ໂດຍມີທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ແລະ ການນຳຂອງແຂວງຈຳປາສັກ ໄດ້ມາຮ່ວມປ່ອນບັດເລືອກຕັ້ງຮ່ວມກັບປະຊາຊົນຜູ້ມີສິດປ່ອນບັດເລືອກຕັ້ງບ້ານໂຊກອຳນວຍ ຈຳນວນ 1,700 ກວ່າຄົນ, ຍິງ 800 ກວ່າຄົນ, ໄດ້ພ້ອມຈິດພ້ອມໃຈກັນອອກມາປ່ອນບັດເລືອກຕັ້ງ, ຖືເປັນເຫດການການເມືອງທີ່ມີຄວາມໝາຍຄວາມສຳຄັນ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເນື້ອແທ້ເປັນການສືບຕໍ່ຈັດຕັ້ງປະຕິບັດຜັນຂະຫຍາຍເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຂອງພັກ ໃນການເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນເຂົ້າໃນການຄຸ້ມຄອງບໍລິຫານລັດ ດ້ວຍການສ້າງເງື່ອນໄຂອຳນວຍຄວາມສະດວກດ້ານຕ່າງໆໃຫ້ກັບປະຊາຊົນບັນດາເຜົ່າ ໄດ້ນຳໃຊ້ສິດປະຊາທິປະໄຕ ຕາມທີ່ໄດ້ມີການກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ເພື່ອເລືອກເອົາຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງຕົນ. ເຊິ່ງວ່າມາຮອດປັດຈຸບັນນີ້ ແມ່ນນະຄອນປາກເຊຂອງພວກເຮົາມີຄວາມພ້ອມຮອບດ້ານ 100 ສ່ວນ 100 ທີ່ຈະນຳພາໃນການດຳເນີນການເລືອກຕັ້ງ, ໂດຍສະເພາະແມ່ນການໂຄສະນາຫາສຽງຂອງບັນດາສະຫາຍຜູ້ອອກຮັບສະໝັກເລືອກຕັ້ງ ທັງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ກະທັງເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ພ້ອມດຽວກັນນັ້ນກໍໄດ້ມີການເຮັດຂະບວນການການໂຄສະນາ ປະຊາສຳພັນໃຫ້ພໍ່ແມ່ປະຊາຊົນຮັບຮູ້ ແລະ ເຂົ້າຮ່ວມຢູ່ໃນການປ່ອນບັດເລືອກຕັ້ງຢູ່ໃນທົ່ວນະຄອນ. ດ້ານປະຊາຊົນຢູ່ບ້ານໂຊກອຳນວຍ ຜູ້ມີສິດປ່ອນບັດເລືອກຕັ້ງໄດ້ມີຄວາມຫ້າວຫັນ ພ້ອມກັນອອກມາໃຊ້ສິດໃຊ້ສຽງຢ່າງເປັນຂະບວນຟົດຟື້ນ ແລະ ຄາດຫວັງກັບບັນດາສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງທີ່ຕົນໄດ້ມີການຄັດເລືອກເອົາໄວ້ເປັນຕົວແທນປະຊາຊົນໄປເຮັດວຽກໃນສະພາ. ເຈົ້າ ອັນແມ່ເວົ້າໃຫ້ຟັງໜ້ອຍໜຶ່ງເດີ ມື້ນີ້ມາປ່ອນບັດນີ້ຈັກເທື່ອແລ້ວແມ່? ນີ້ເປັນຄັ້ງທີສາມ. ຄັ້ງທີສາມ. ໂດຍ ພາກພູມໃຈທີ່ໄດ້ເລືອກເອົາຜູ້ນຳທີ່ດີມາບໍລິຫານບ້ານເມືອງ ວ່າຊັ້ນສາ ກະດີໃຈນຳເພິ່ນເດີ ພວກເຮົາກະຢູ່ເຢັນເປັນສຸກ ວ່າຊັ້ນສາ ນັບແຕ່ການຄອງຊີບ ຫຼືວ່າຄວາມສະຫງົບບ້ານເມືອງຫັ້ນນາ ກະຖືວ່າດີ ແຕ່ລະທ່ານທີ່ມາຂຶ້ນເປັນຜູ້ນຳ ກະເຫັນວ່າດີຫັ້ນແຫຼະ ບ້ານເມືອງກະຈະເລີນກ້າວໜ້າກວ່າແຕ່ເກົ່ານາ. ຈຸດເດັ່ນຂອງມື້ນີ້ບໍ ກະຖືວ່າດີກວ່າທຸກເທື່ອ ຕາມແມ່ເບິ່ງຫັ້ນນະ ເພາະວ່າມີຂັ້ນນຳຜູ້ໃຫຍ່ລົງມາຫັ້ນນະ ຖືວ່າເຫັນວ່າ ຄິດວ່າເພິ່ນກະເອົາໃຈໃສ່ດີຫັ້ນນະ. ຖືວ່າ ໂອ້ ດີໃຈຫຼາຍໂຕນີ້ ເພາະວ່າເຫັນເພິ່ນເປີດສາມເທື່ອ ແມ່ນແຫຼະ ນຳໃຊ້ສິດນະ ປະຊາທິປະໄຕຂອງເຮົາທີ່ວ່າ ອັນນີ້ ທຸກຄົນພູມໃຈວ່າຊັ້ນສາ ທີ່ໃຊ້ສິດທີ່ເຮົາມີ ເພື່ອເລືອກເອົາການນຳທີ່ວ່າມາແກ້ໄຂບັນຫາບ້ານເມືອງໃຫ້ສະດວກສະບາຍ ໃຫ້ ອັນນີ້ຂຶ້ນ ພັດທະນາຂຶ້ນກວ່າເກົ່າວ່າຊັ້ນຊະ. ມາເທື່ອນີ້ຖືວ່າເຫັນມັນມີການປ່ຽນແປງບໍ່? ເຫັນບັນດາລາຍຊື່ຕ່າງໆນີ້ເປັນຈັ່ງໃດແດ່ເຈົ້າ? ກໍຖືວ່າດີ ແຕ່ລະທ່ານກໍຖືວ່າເປັນ ທີ່ເປັນຜູ້ແທນເນາະ ເລືອກຂຶ້ນມານີ້ກໍແມ່ນຖືວ່າມີແຕ່ມີຄວາມຮູ້ຄວາມສາມາດ ທີ່ວ່າຈະມາແກ້ໄຂບັນຫາ ໜັກໆກໍແມ່ນພັດທະນາບ້ານເມືອງຫັ້ນແຫຼະ ວ່າຊັ້ນຊະ ໃຫ້ຈະເລີນຮຸ່ງເຮືອງຂຶ້ນກວ່າເກົ່າວ່າຊັ້ນຊະ ເພາະວ່າໃຫ້ທຽບທັນກັບນານາປະເທດຂອງເຂົາຫັ້ນນະ ໃຫ້ມັນກ້າວໄປຈຸດນັ້ນແຫຼະ. ການເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເປັນສິດ ແລະ ໜ້າທີ່ຂອງບັນດາທ່ານ ຕາມທີ່ໄດ້ມີການກຳນົດໄວ້ໃນລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປັບປຸງ ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງ ຢູ່ເຂດເລືອກຕັ້ງທີ 15 ແຂວງຈຳປາສັກ ມີພະນັກງານການນຳ ນຳພາຄຸ້ມຄອງຂັ້ນສູນກາງ, ຂັ້ນແຂວງ, ນະຄອນ ແລະ ເມືອງ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການມະຫາຊົນຂອງພັກ ແລະ ລັດ ອອກຮັບສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ພ້ອມນັ້ນຍັງມີຜູ້ສະໝັກຈາກຂົງເຂດທຸລະກິດ, ການຜະລິດ, ຊັ້ນຄົນ ແລະ ປັນຍາຊົນ. ສຳລັບຢູ່ແຂວງຈຳປາສັກ ມີຜູ້ອອກຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຈຳນວນ 20 ທ່ານ, ຍິງຫ້າທ່ານ, ຈາກສູນກາງເຈັດທ່ານ, ຍິງສາມທ່ານ, ຈາກທ້ອງຖິ່ນ 13 ທ່ານ, ຍິງສອງທ່ານ. ໃນນັ້ນ 20 ທ່ານແມ່ນເລືອກເອົາ 15 ທ່ານ, ຂີດອອກຫ້າທ່ານ ແລະ ຜູ້ອອກຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຈຳນວນ 70 ທ່ານ, ຍິງ 20 ທ່ານ, ເລືອກເອົາ 50 ທ່ານ, ຂີດອອກ 20 ທ່ານໃນທົ່ວແຂວງ ແລະ ໄດ້ມີການແບ່ງສະເໝີພາບກັນ ໃນແຕ່ລະເມືອງມີຜູ້ອອກຮັບສະໝັກເປັນສະມາຊິກສະພາປະຊາຊົນຂັ້ນແຂວງເຈັດທ່ານ, ເລືອກເອົາຫ້າທ່ານ, ຂີດອອກສອງທ່ານ. ສະເພາະຢູ່ນະຄອນປາກເຊ ມີ 67 ໜ່ວຍປ່ອນບັດ, ມີພົນລະເມືອງ 84,007 ຄົນ, ຍິງ 42,600 ກວ່າຄົນ, ມີຈຳນວນຜູ້ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວ 48,459 ຄົນ, ຍິງ 25,100 ກວ່າຄົນ. ທົ່ວແຂວງຈຳປາສັກມີໜ່ວຍປ່ອນບັດ 615 ໜ່ວຍ, ພົນລະເມືອງ 800,000 ກວ່າຄົນ, ຍິງ 404,000 ກວ່າຄົນ, ມີຈຳນວນຜູ້ມີສິດປ່ອນບັດເລືອກຕັ້ງ 460,000 ກວ່າຄົນ, ຍິງ 234,000 ກວ່າຄົນ. ວິລະມົນນີ ຖ່າຍພາບ, ຈັນສະໝອນ ວົງສົດ ລາຍງານຈາກເຂດເລືອກຕັ້ງທີ 15 ແຂວງຈຳປາສັກ.